ປາດ ທຸກຄົນຄະ ເຊື່ອເລີຍວ່າຄົນລາວມາທ່ຽວໄທກໍຫຼາຍ ຄົນໄທໄປທ່ຽວລາວກໍຫຼາຍເນາະ. ຕ່າງຄົນຕ່າງຈຸນເຈືອຊຶ່ງກັນແລະກັນ ຕ່າງຄົນຕ່າງໄປມາຫາສູ່ກັນນີ້ແຫຼະເນາະ. ໄທລາວເປັນພີ່ນ້ອງກັນ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບພອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ. ພົບພໍ້ກັນວັນເສົານະຄະທຸກຄົນຄະ. ເນື່ອງຈາກວ່າວັນອາທິດບໍ່ໄດ້ໄປຮັບຈອບເນາະ ຂໍພັກຜ່ອນ ກໍເລີຍມາເຮັດຄລິບນະຄະທຸກຄົນເນາະ. ຄືມີເລື່ອງຊິມາເລົ່າສູ່ຟັງ ດຽວກໍຈະມີຮູບພາບ ແລ້ວກໍມີວິດີໂອມາໃຫ້. ຄືທຸກຄົນຄະ ເມື່ອມື້ນີ້ເນາະ ມື້ນີ້ເປັນວັນເສົາທຸກຄົນ ຈະມີຕະຫຼາດນັດປາກແຊງເນາະທຸກຄົນ. ແລ້ວຕະຫຼາດນັດປາກແຊງ ດ່ານຈຸດຜ່ອນປົນປາກແຊງນັ້ນເອງນະຄະທຸກຄົນຄະເນາະ ຢູ່ຈັງຫວັດອຸບົນລາຊະທານີເນາະ ອຳເພີນາຕານເນາະທຸກຄົນ ຊຶ່ງເປັນດ່ານໃຫຍ່ ແລ້ວກໍຊຶ່ງເປັນໃກ້ກັບວັດປາກແຊງ. ແລ້ວ ນະຕອນນີ້ມີບຸນປາກແຊງທຸກຄົນຄະ ຄົນມາທ່ຽວ ຄົນລາວມາທ່ຽວ ບໍ່ວ່າຈະເປັນມາກາບໄຫວ້ເນາະ ພະເຈົ້າໃຫຍ່ອົງຕື້ເນາະ ທີ່ເປັນສັກກາລະຂອງຄົນລາວຄົນໄທເນາະ ຫຼາຍໆຄົນເນາະ. ແລ້ວກໍບໍ່ວ່າຈະລູກເລັກເດັກແດງ ບໍ່ວ່າຈະເປັນໄວໜຸ່ມ ບໍ່ວ່າຈະເປັນເດັກນ້ອຍ ບໍ່ວ່າຈະເປັນຜູ້ເຖົ້າ ໂອ້ໂຫ ພາກັນຫຼັ່ງໄຫຼມາທຸກຄົນຄະ ເຕັມເລີຍ. ແລ້ວອີກຢ່າງເນາະ ບໍ່ໄດ້ຫຼັ່ງໄຫຼມາຢ່າງດຽວທຸກຄົນຄະ ຊື້ເມືອບ້ານພ້ອມ. ເພາະວ່າຫຍັງ? ເພາະເຫັນວ່າມັນຖືກເນາະທຸກຄົນ ບໍ່ວ່າຈະເປັນຊື້ທີ່ນອນ ຊື້ຂອງກິນ ຊື້ຫັ້ນຊື້ນີ້ ຄົນລາວທີ່ມາທ່ຽວໄທນະທຸກຄົນ ບອກເລີຍວ່າເນາະ ງານນີ້ເຮັດໃຫ້ແມ່ອອນຢາກມາເນາະທຸກຄົນຄະ. ຖາມວ່າມາໄດ້ບໍ່? ມາໄດ້ ແຕ່ຖາມວ່າຖ້າຕອນບໍ່ໄດ້ລ້ຽງຫຼານນະມາໄດ້ເນາະ ແຕ່ຕອນນີ້ລ້ຽງຫຼານແລ້ວ ໄປຍາກມາຍາກ ກໍເລີຍບໍ່ໄດ້ມາທຸກຄົນຄະ. ແລ້ວພີ່ໆ FC ຜູ້ໃດແດ່ຢູ່ຈັງຫວັດອຸບົນລາຊະທານີ ຢູ່ອຳເພີນາຕານເນາະທຸກຄົນ ຜູ້ໃດ ຫຼືວ່າຢູ່ທາງແຖວເຂມມະລາດເນາະ ຜູ້ໃດໄດ້ໄປທ່ຽວງານບຸນວັດປາກແຊງແດ່ເດີຈ້າທຸກຄົນຄະ. ຊຶ່ງບຸນວັດປາກແຊງເນາະ ຈະຕົງກັບບຸນເດືອນ 3 ທາງແຖວບ້ານອອນເນາະທຸກຄົນ. ແຖວບຸນເດືອນ 3 ກໍຄົນຫຼາຍ ວັດປາກແຊງກໍຄົນຫຼາຍ ບອກໄວ້ເລີຍວ່າ ຫຼາຍທັງຢູ່ລາວ ຫຼາຍທັງຢູ່ໄທເນາະທຸກຄົນຄະເນາະ. ເປັນທີ່ແບບວ່າ ທີ່ແບບເຫັນແລ້ວ ໂອ້ຍ ອັນນີ້ກະຕືລືລົ້ນອີ່ຫຼີເນາະ ຄົນເຫັນແລ້ວກະເຫັນແບບ ເວົ້າງ່າຍຄື ອອນເຫັນແລ້ວກະແບບດີອົກດີໃຈນະ ທີ່ວ່າຄົນລາວໄປທ່ຽວໄທ ຄົນລາວໄປທ່ຽວແບບຝັ່ງໄທກະງ່າຍ ຄົນໄທມາທ່ຽວລາວກະແບບງ່າຍ ສະດວກສະບາຍ ເວົ້າງ່າຍຄືຈຸນເຈືອຊຶ່ງກັນແລະກັນເນາະ. ແລ້ວອີກຢ່າງ ສັງເກດໄດ້ເລີຍ ຄົນລາວທີ່ມາທ່ຽວໄທ ຊື້ຂອງຈາກໄທເຕັມໄມ້ເຕັມມືເລີຍຈ້າທຸກຄົນຄະ. ຜູ້ໃດມາທ່ຽວນີ້ຢ່າລືມລາຍງານໂຕເດີຈ້າ. ນີ້ແຫຼະເນາະ ພີ່ນ້ອງສອງຝັ່ງໂຂງເນາະ ລາວໄທ ໃຈເປັນໜຶ່ງດຽວກັນເນາະ ໄປມາຫາສູ່ກັນ ເວົ້າກັນຮູ້ເລື່ອງ ບໍ່ຕ້ອງແປພາສານັ້ນເອງ. ໂອເຄເນາະ ຈາກຄລິບນີ້ ຜູ້ໃດໄປທ່ຽວກໍຢ່າລືມຄອມເມັນບອກເດີຄ່ະ ຜູ້ໃດອາຫານອີ່ຫຍັງທີ່ວ່າມັນແຊບໆເນາະ. ໂອເຄເນາະ ຈາກຄລິບນີ້ນ້ອງອອນເອງກໍຕ້ອງຂໍຕົວລາໄປພຽງເທົ່ານີ້ເດີຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ ບາຍບາຍ.